ກັນເລີຍ ໄດ້ສະເຕັກ. I'm falling. Tell me why I'm falling. ສະບາຍດີທ່ານຜູ້ຊົມ ດຽວນີ້ກໍຢູ່ກັບຊ່ອງຂ້າພະເຈົ້າຄືເກົ່າ ບໍ່ເວົ້າກໍລືມ. ມື້ນີ້ເຮົາຈະມາເຮັດເນື້ອສະເຕັກ ນີ້ຊີ້ນ ສັ່ງມາຈາກເກົາຫຼີ ສັ່ງມາຈາກເກົາຫຼີພີ່ນ້ອງ. ດຽວຊິມາເຮັດສະເຕັກກິນນ້ອງໆ. ເອີຍ ເຮັດເອງ ເຮັດເອງເວີຍ. ໄປ ນີ້ກໍເຮົາຈະມາແລ່ຊີ້ນກ່ອນ ຊີ້ນນີ້ສັ່ງມາຈາກເກົາຫຼີນີ້ ມີແຕ່ໄຂມັນລ້ວນ ເອົາໄປຕົວະ. ດຽວວິທີການແລ່ຊີ້ນເນາະ ນີ້ນະ. ຊີ້ນສົດໆ ພີ່ນ້ອງ ຖ້າບໍ່ສົດມັນກໍບໍ່ສົດ. ນີ້ ເຮົາໄດ້ມາແລ້ວ. ໂອເຄ ຈາກນັ້ນເຮົາຊິໄປດັງໄຟກ່ອນ ບໍ່ດັງໄຟບໍ່ສ້າງກິນ. ຫຼັງຈາກທີ່ເຮົາດັງໄຟແລ້ວກໍລໍຖ້າມັນໃຫ້ຫີນຮ້ອນກ່ອນເນາະ ຄ່ອຍເອົາສະເຕັກມາໃສ່. ຍັງບໍ່ຮອດ ອຸ້ຍ ອ້າ ອຸ້ຍ ອ້າ. ໂອເຄ ຫຼັງທີ່ເຮົາຖ້າມັນຫີນຮ້ອນ ມີໝາກໄມ້ຊະນິດໜຶ່ງທີ່ກິນໄດ້ແລະແຊບ ນັ້ນກໍຄືໝາກຫອຍພີ່ນ້ອງ. ຫອຍພີ່ນ້ອງ ນີ້ ກິນໄດ້ ກິນໄດ້. ໝາກຊະນິດນີ້ນະ ຜົນປະໂຫຍດຂອງມັນກໍຄື ມັນຫວານ ມັນຫວານພີ່ນ້ອງ ກິນໄດ້ທຸກເພດທຸກໄວ ຍົກເວັ້ນຄົນບໍ່ຢາກ. ໂອເຄ ໂອເຄ ຈາກນັ້ນເຮົາກໍຈະເອົານ້ຳມັນ ໂຕນີ້ສັ່ງມາຈາກອອສເຕຣເລຍ ຊື້ບໍ່ໄດ້ເດ້ ບໍ່ມີຂາຍໃນທ້ອງຕະຫຼາດ ແຕ່ນີ້ສັ່ງພິເສດ. ນ້ຳມັນຫວານແປກເປັນກ້ອນ ມັນຫວານແປກເປັນກ້ອນ. ໂອເຄ ຈາກນັ້ນເຮົາກໍຈະເອົາສະເຕັກລົງ ເອົາຊີ້ນ ສະເຕັກ. ແລະ ອັນນີ້ກໍຄືເກືອ ສັ່ງມາຈາກ ກິນກັນເລີຍ ໄດ້ສະເຕັກ. ເຫັນແລ້ວສະເຕັກບໍ່ສຸກແດ່ ສຸກແດ່ພີ່ນ້ອງ. ອ່ອນ ອ່ອນ ຈັບ ຈັບ ປັງ. ມາ ຈະໃຫ້ຕາກ້ອງກິນ ລອງເບິ່ງ. ປັງ. ຊີມເບິ່ງ. ອະລ່ອຍ ອະລ່ອຍ. ເອົາມາປຶດ ປຶດໝວກເລີຍ. ວ້າ ຄືມັນແຊບແທ້ ຄືມັນແຊບແທ້. ເຫັນໜ້າມັນຈະມີ. ກູຢື້ເວລາຄລິບນີ້ ໃຫ້ມັນຍາວ. ປາດ ກິນຕອນຄືນ ຜູ້ໃດເບິ່ງຕອນຄືນນີ້ ຢາກກິນເຂົ້າເລີຍພີ່ນ້ອງ. ຈັບໄມ້ແລ້ວເປັນແບບຫຍັງ? ແຊບອີ່ຫຼີ ເສຍດາຍອີ່ກ້ອຍບໍ່ມາ. ຄຳສຸດທ້າຍພີ່ນ້ອງ.